อะไรกันครับเนี่ย ดิสนีย์เขาก็แคสตรงปกเป็นเหมือนกันเหรอ คำตอบคือใช่ครับ ถามเองตอบเองเลย ຄຳເຕືອນ, ທຸກສິ່ງທີ່ທຸກທ່ານກຳລັງຈະໄດ້ຟັງນັບຈາກນີ້ເປັນພາສາລາວ. ຢາກຟັງເຂົ້າໃຈ, ກະລຸນາອ່ານຊັບໄຕເຕິນທາງລຸ່ມ. ຕະຫຼອດເວລາ 1 ຊົ່ວໂມງກັບ 48 ນາທີ. ຫຼັງຈາກເບິ່ງຈົບ, ຫາກະມີຄຳຖາມແວບຂຶ້ນມາໃນຫົວວ່າ ເຂົາເຈົ້າກະຫາກະແຄສຕຣົງປົກນີ້ເປັນເສີຍຫວາ. ຫຼັງຈາກເບິ່ງຈົບ, ກະຄືຮູບເງົາເລື່ອງນີ້ເວົ້າກ່ຽວກັບປະເດັນເລື່ອງຄອບຄົວ. ອັນນີ້ເວົ້າເອງເລີຍວ່າເປັນຄົນເຊນຊິທີບເລື່ອງຄອບຄົວສຸດໆໄປເລີຍ. ຂະໜາດຍັງບໍ່ຮອດສາກທີ່ມັນຕ້ອງເສົ້າ, ມັນກະຍັງບີບນ້ຳຕາເຮົາໄດ້ ເພາະວ່າແບບ ໂອ້ ມັນອົບອຸ່ນ, ມັນເປັນຕາແພງຊຸມເຈົ້າ. ເບິ່ງແລ້ວມັນແບບ ມັນຍິ້ມ, ມັນບໍ່ແມ່ນໄຫ້ແບບເສົ້າ, ແຕ່ມັນໄຫ້ແບບ ເຂົາເອີ້ນວ່າຫຍັງ ພາສາໄທແມ່ນປື້ມປິ້ມຫັ້ນນະທຸກຄົນ. ຢາກເວົ້າວ່າຄົນທີ່ສະແດງເປັນນ້ອງນາງເອກ ລີໂລ ສະແດງໄດ້ແບບໜ້າຮັກແຮງ. ຄັນນຶກເຖິງນັກສະແດງໄທ, ນຶກເຖິງຜູ້ສະແດງໃນເລື່ອງທີ່ຍົດ ກໍຄືນ້ອງນີນາ. ສະແດງແບບໃດໃຫ້ຄື ບໍ່ຄືສະແດງ, ສະແດງໂຄດຈະນຽນ. ບົດໜຶ່ງທີ່ເຮົາບໍ່ໄດ້ຄາດຫວັງເລີຍ ຄືບົດຂອງເອື້ອຍຂອງລີໂລ. ດິສນີແຄສຜູ້ເປັນເອື້ອຍນີ້ງາມຄືດາລາໃນສະໄໝນັ້ນທີ່ສະແດງພວກຊິດຄອມ ກໍຄືລິນຊີ ໂລແຮນ ງາມແຮງ, ແຕ່ເປັນລິນຊີ ໂລແຮນທີ່ເປັນເວີຊັນແບບຜິວເຂັ້ມ ງາມ ຄາຣິສມາຈັບ. ແລະກະອັນໜຶ່ງທີ່ບໍ່ເວົ້າບໍ່ໄດ້ຄືຜົນງານພາກສຽງຂອງສະກາຍ, ລາວພາກເປັນເດວິດ. ເດວິດເປັນຕົວລະຄອນສົມທົບ ຄ່ອນຂ້າງມີບົດບາດ ແລະກະຄ່ອນຂ້າງເວົ້າຫຼາຍ, ກໍຄືຜູ້ໃດເປັນແຟນຄລັບຂອງສະກາຍ ກໍຄືບອກເລີຍວ່າຟິນ. ຮູ້ສຶກວ່າສຽງພາກຂອງສະກາຍຄ່ອນຂ້າງນຽນຄືກັບນັກພາກມືອາຊີບເລີຍ. ຄືປົກກະຕິເວລາເຮົາເບິ່ງເອົາດາລາມາພາກ ສຽງມັນຊິໂດດ, ເຮົາຊິເບິ່ງອອກທັນທີວ່າຄົນນີ້ບໍ່ຄ່ອຍໂປຣ. ກໍລະນີຂອງສະກາຍກໍຄືສຽງລາວໂຄດຈະນຽນເລີຍ, ເປັນດາລາທີ່ເອົາມາພາກ ນັກພາກມືອາຊີບທ່ານໜຶ່ງ, ມາດຕະຖານດີແຮງ. ຕົບມືໃຫ້ກັບດິສນີ ທີມພາກໄທເລີຍ. ບໍ່ຊ່າງຊິບັນຍາຍແລ້ວວ່າ ຄວາມຮູ້ສຶກອິນນີ້ມັນອິນໄປຮອດໃສ. ແລະກະອີກອັນໜຶ່ງທີ່ມັກຂອງເລື່ອງນີ້ທີ່ສຸດກໍຄືແຄສຕິງບົດ. ໃນຮອບຫຼາຍປີທີ່ນີ້ເປັນແຟນຄລັບ ແລ້ວເບິ່ງໄລຟ໌ແອັກຊັນມາຕະຫຼອດ ກໍຄືເລື່ອງນີ້ຖືວ່າຕົງປົກແຮງ, ເປັນກຳໄລຂອງຄົນເບິ່ງ, ເປັນຄວາມຈະເລີນຫູຈະເລີນຕາໃນການຮັບຊົມ, ເປັນປະສົບການທີ່ໂຄດດີເລີຍທຸກຄົນ. ແລ້ວພົບກັນວັນທີ 22 ພຶດສະພານີ້, ກຽມມາເບິ່ງຕົວເຕັມໄປນຳກັນ. ແລ້ວບອກເລີຍວ່າຕຸກກະຕາສະຕິດໜ້າຮັກແຮງ, ຄວນຄ່າແກ່ການຈັບຈອງໄວ້. ຢາກເວົ້າໃຫ້ທຸກຄົນຟັງອີກຮອບໜຶ່ງວ່າ ໂອອານາແປວ່າຄອບຄົວ, ຄອບຄົວແປວ່າບໍ່ຖິ້ມກັນ. ບາຍ.